ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນ ທາງຝັ່ງໄທຝັ່ງລາວເດີພີ່ນ້ອງເອີຍ. ບໍ່ໄດ້ພໍ້ກັນຫຼາຍມື້ພີ່ນ້ອງເອີຍ ບໍ່ໄດ້ລົງຄລິບເນາະ ເພາະວ່າບ່າວກ້ອງໄປຫາຮັບຈ້າງພີ່ນ້ອງເອີຍ. ຮັບຈ້າງດຳນາເພິ່ນ ເພາະວ່າເຈົ້າຂອງກໍແລ້ວຫຼາຍມື້ແລ້ວເດ້ ກໍເລີຍໄປຫາຮັບຈ້າງເພິ່ນສອງສາມມື້ພີ່ນ້ອງເອີຍ. ກະໄປຮັບຈ້າງມື້ລະ 200,000 ກີບພີ່ນ້ອງເອີຍ. ໂອ້ຍ ຄັນບໍ່ເຮັດບໍ່ຫາກໍບໍ່ໄດ້ກິນບ້ານເຮົານະພີ່ນ້ອງ ເວົ້າຈັ່ງຊີ້ຊະເນາະ. ເຮົາມາຢູ່ບ້ານນີ້ ເພິ່ນຈ້າງຫຍັງກໍຕ້ອງໄດ້ໄປເຮັດ ໃຄແດ່ ແຕ່ວ່າເພິ່ນພາກັນເລັ່ງດຳໄຮ່ດຳນາເນາະ ເພິ່ນກໍເລີຍພາກັນຈ້າງແພງແດ່ປີນີ້ເນາະພີ່ນ້ອງເນາະ. ອັນ 200,000 ກີບກໍຄື 300 ພີ່ນ້ອງເອີຍ 300 ເນາະ 300 ໜ້ອຍໆເນາະ ກໍພໍໄດ້ຊື້ແນວຢູ່ແນວກິນໃນເຮືອນໃນຊານພີ່ນ້ອງເອີຍ ພໍໄດ້ຊື້ຂະໜອກຂະໜົມໃຫ້ລູກເນາະ ດີກວ່າບໍ່ມີແນວຫາພີ່ນ້ອງເອີຍ ບ້ານເຮົາເນາະ. ຄັນວ່າໄດ້ເຮັດກໍໄດ້ເຮັດໄປເລື້ອຍໆ ກໍໃຄແດ່ເນາະ ອັນນີ້ມັນກໍຂາດຕອນເນາະ ດຳໄຮ່ດຳນາແລ້ວ ເຂົາເຈົ້າກໍເຊົາຈ້າງແຫຼະເນາະ. ແຕ່ວ່າເຮົາກໍມີຄູ່ມື້ແຫຼະພີ່ນ້ອງເອີຍ ຄັນດຸເນາະ ກໍໄດ້ໄປເຮັດໄປຫາຢູ່ດອກພີ່ນ້ອງເອີຍ. ມື້ນີ້ພັກຈັກໜ້ອຍເນາະ ເພາະວ່າໄປເຮັດສອງມື້ສາມມື້ແລ້ວເນາະ ມັນກະບໍ່ແມ່ນການດຳນາ ບໍ່ແມ່ນວ່າມັນເລື່ອງງ່າຍພີ່ນ້ອງ ມັນໜັກເນາະ ປວດແອວຫຼາຍ ບ່າວກ້ອງກໍໄດ້ ແຕ່ວ່າກະຄ່ອຍໆເຮັດໄປເນາະ. ກໍມື້ນີ້ເພິ່ນໃຫ້ຢຸດເນາະ ເພິ່ນໃຫ້ຢຸດມື້ໜຶ່ງ ເພິ່ນຊິຫຼົກກ້າກ່ອນ ຫຼົກກ້າໄຖນາ ເພາະວ່າເຮັດສອງເຖົ້າເຂົາຈະເຮັດບໍ່ທັນເນາະ. ກໍຄືບ່າວກ້ອງໄປຮັບຈ້າງ ກໍຄືໄປທັງແມ່ເຖົ້າທັງເມຍ ສາມຄົນເນາະ ເອົາລົດໄຖໄປພຸ້ນລະ ອີກບ້ານໜຶ່ງພີ່ນ້ອງ ອີກໝູ່ບ້ານໜຶ່ງເປັນໝູ່ຂອງພໍ່ເຖົ້າເນາະ ເຂົາເຈົ້າຈ້າງ ເຮົາກໍຕ້ອງໄດ້ໄປເນາະພີ່ນ້ອງເນາະ. ກໍຄືເຮົາແບບວ່າບໍ່ມີເງິນ ຈຳເປັນຕ້ອງໄດ້ໄປເນາະພີ່ນ້ອງເນາະ ເພາະວ່າມັນບໍ່ມີແນວເຮັດແລ້ວເດ້ບ້ານເຮົາ ເພາະວ່າເຮົາດຳນາກໍບໍ່ແມ່ນເບິດໜ້ອຍຫັ້ນນະພີ່ນ້ອງເອີຍ ບໍ່ແມ່ນເບິດໜ້ອຍເນາະ ເບິດຫຼາຍເລີຍເນາະ ເພາະວ່າເຮົາກໍ ໂອ້ຍ ພີ່ນ້ອງເອີຍ ມັນບໍ່ມີແນວຫາ ບໍ່ມີຫຍັງ ຍາມໄຮ່ຍາມນາ ບໍ່ມີແນວຫາເລີຍ ແນວຢູ່ແນວກິນກໍຕ້ອງໄດ້ຊື້ຫັ້ນນະ. ເຮົາເຫັນແນວນີ້ ເຂົາເຈົ້າຈ້າງ ໂອ້ ພາວໄປເລີຍເດ້ພີ່ນ້ອງເອີຍ ບ່າວກ້ອງນະ ພາວໄປເລີຍເນາະ ວັນລະ 200,000 ພີ່ນ້ອງ ວັນລະ 200,000 ກີບ ກໍ 300 ບາດເນາະ. ບ້ານເຮົາຫາໃຊ້ໄດ້ແມ່ນບໍ່ພີ່ນ້ອງ ວັນລະ 300 ບາດ ພາວໄປເດ້ພີ່ນ້ອງເອີຍ. ແຕ່ວ່າເຮົາກໍ ເພິ່ນຂຶ້ນເປັນເວລານະພີ່ນ້ອງເອີຍ ລົງ 7-8 ໂມງເນາະ ລົງ 7-8 ໂມງ ເລີກ 11 ໂມງເນາະ ຂຶ້ນນີ້ ຂຶ້ນທ່ຽງນີ້ 11 ໂມງ ລົງກໍບ່າຍ 2 ພຸ້ນ ຊ່ວງບ່າຍກໍໄດ້ເຮັດງານ ຕອນທ່ຽງ ເອີຍ ຕອນບ່າຍນີ້ເຮັດ 3 ຊົ່ວໂມງເນາະ ລົງບ່າຍ 2 ບ່າຍ 2 ເນາະ ບ່າຍ 2 ບ່າຍ 3 ບ່າຍ 4 ບ່າຍ 5 5 ໂມງເນາະ 3 ຊົ່ວໂມງນີ້ຕອນບ່າຍ ຕອນເຊົ້າກໍ 8 ໂມງເນາະ 8 ເອີຍ ບໍ່ແມ່ນ 8 9 10 11 ນະ 3 ຊົ່ວໂມງ ຢ່າງລະ 3 ຊົ່ວໂມງເນາະພີ່ນ້ອງເອີຍ. 3 ຊົ່ວໂມງກະ 100,000 ເນາະ ເຮັດວຽກ 6 ຊົ່ວໂມງ 6 ຊົ່ວໂມງ 7 ຊົ່ວໂມງ ເລດໃຫ້ເພິ່ນນຳເນາະ ບາງມື້ກໍໄດ້ ຖ້າວ່າຄົນຮູ້ຈັກກັນ. ແຕ່ວ່າເຮົາກໍ ໂອ້ ຄັນບໍ່ມີແນວເຮັດແບບນີ້ກໍຈຸກຄືກັນແຫຼະພີ່ນ້ອງເອີຍ ບ່າວກ້ອງກໍໄດ້ ຈຳເປັນຕ້ອງໄດ້ຫາໄດ້ເຮັດໄດ໋ເນາະ ເພາະວ່າມັນຄ່າໃຊ້ຈ່າຍຫຼາຍພີ່ນ້ອງເອີຍ ເພາະວ່າເຮົາກໍບໍ່ຄ່ອຍມີແນວຫາເດ້ ດຳນາແລ້ວມັນກໍຢາກພັກຟື້ນ ບ່າວກ້ອງມານີ້ບໍ່ທັນໄດ້ພັກຜ່ອນເລີຍ ເວົ້າວ່າຊິມາພັກຜ່ອນ ບໍ່ໄດ້ພັກຜ່ອນເລີຍເນາະ ຕັ້ງແຕ່ສົງການ ຄືວ່າຍາວມາເລີຍ ສົງການກໍເຂົ້າໄຮ່ ເຂົ້າໄຮ່ເຂົ້າສວນ ຫຼົບໄປຫຼົບມາ ບ້ານບ່າວກ້ອງປູກທາງນີ້ແລ້ວ ເຂົາໄປປູກທາງບ້ານບ່າວກ້ອງອີກເນາະ ທາງພຸ້ນກໍສວນບັກໃຫຍ່ ທາງນີ້ກໍສວນບັກໃຫຍ່ ສອງສວນເນາະ. ທາງນີ້ກໍຊິເມື່ອຍແດ່ ເພາະວ່າຂຸດປູກພີ່ນ້ອງເອີຍ ຂຸດປູກກໍຄືມັນບໍ່ໄດ້ແມ່ນຢູ່ໃນຮ່ອງເນາະ ຂຸດປູກ ມັນກໍໃຊ້ເວລາເມື່ອຍແດ່ເນາະ. ແຕ່ວ່ານະ ວ່າເລື່ອງການກະເສດເນາະ ເຮົາບໍ່ມີຕົ້ນທຶນ ເຮົາກໍຕ້ອງໄດ້ລົງມືເຮັດແບບນີ້ແຫຼະເນາະພີ່ນ້ອງເນາະ. ແຕ່ວ່າເຮົາກໍຊິຄ່ອຍປັບແກ້ໄປຕ່າງໆນານາ ຈຸດທີ່ໃດມັນບົກຜ່ອງ ຫຼືວ່າຈຸດໃດມັນຂາດແຄນໄປ ເຮົາກໍຄ່ອຍເຮັດຄ່ອຍຫາໄປ ແລ້ວກໍເພີ່ມເຕີມເອົາ ດີກວ່າບໍ່ມີແນວເຮັດ. ແຕ່ບ້ານເຮົາຊິມາຢູ່ເມາະແມະ ຄິດວ່າຢ້ານມາຈາກເຮັດວຽກເຮັດງານແລ້ວບໍ່ຢາກເຮັດອີ່ຫຍັງເນາະ. ສົມມຸດເນາະ ບໍ່ຢາກເຮັດອີ່ຫຍັງນີ້ ໂອ້ຍ ຢູ່ຍາກແຮງບ້ານເຮົາພີ່ນ້ອງເອີຍ. ຄັນວ່າເງິນລ້ານກີບນີ້ໄປຊື້ແນວກິນບໍ່ໄດ້ອີ່ຫຍັງພໍປານໃດເລີຍເນາະພີ່ນ້ອງເນາະ. ເອົາ ເວົ້າຈັ່ງຊີ້ຊະເນາະ ເວົ້າຈັ່ງຊີ້ຊະ ແນວກິນແນວຢາກນີ້ບໍ່ຄ່ອຍໄດ້ຫຍັງເລີຍເດ້ເນາະ. ຄືວ່າໄປຊື້ແນວກິນດຳໄຮ່ດຳນາໄດ້ໜ້ອຍດຽວເນາະ ເງິນລ້ານກີບກໍໄດ້ ເງິນລ້ານກີບກໍຢູ່ສ່ຳໃດພີ່ນ້ອງເອີຍ 1,000 ກວ່າບາດ ເງິນລ້ານກີບນະ ເກືອບ 2,000 ເນາະ. ເຮົາກໍນີ້ແຫຼະພີ່ນ້ອງ ເຮັດຈັ່ງໃດຊະ ມັນບໍ່ມີແນວຫາ ເຮົາກໍຈຳເປັນໄດ້ຫາເນາະ ໄດ້ຫາໄປ. ແຕ່ຊິຖາມວ່າ ຄິດວ່າເຈົ້າຂອງຊິລວຍນະ ຍາກພີ່ນ້ອງ. ໃນບ້ານເຮົາຕ້ອງພະຍາຍາມກວ່າໝູ່ ຄືວ່າແຫຼະ ໃຜຈ້າງຫຍັງໄປ ບ່າວກ້ອງບໍ່ເຄີຍອາຍເດ້ ການທຳມາຫາກິນ ການຮັບຈ້າງຄົນບໍ່ເຄີຍອາຍເນາະ. ເພາະວ່າຢູ່ໄທເຮົາກໍໄປຫາຮັບຈ້າງເພິ່ນ ມາຢູ່ບ້ານເຮົາຊິມາອາຍຫຍັງ ຮັບຈ້າງຄົນຄືກັນເນາະ. ທາງລາວເຮົາເພິ່ນມີເງິນເພິ່ນກໍຈ້າງ ເຮົາກໍໄປເນາະ ແມ່ນບໍ່ລະ? ເຮົາບໍ່ຕ້ອງໄປອາຍຄົນດອກ ການທຳມາຫາກິນເນາະພີ່ນ້ອງເນາະ. ວ່າທຸກຢ່າງເນາະ ເຮົາກໍຕ້ອງໃຊ້ຄວາມກ້າຢູ່ແລ້ວ ໃຊ້ຄວາມພະຍາຍາມ ຄວາມກ້າ ເຮັດຈັ່ງໃດຊິເຮັດໃຫ້ຄອບຄົວມີຢູ່ມີກິນ ແມ່ນບໍ່ພີ່ນ້ອງ? ບ່າວກ້ອງຄິດຈັ່ງຊີ້ ເຮັດເບິດທຸກຢ່າງທຸກແນວໂລດ ບໍ່ຕ້ອງຢ້ານວ່າອາຍເນາະ. ບ່າວກ້ອງຮັບຈ້າງເບິດແຖວບ້ານ ຄັນວ່າເຂົາເຈົ້າຈ້າງເນາະ. ຈັກໜ້ອຍຢຸດຝົນນີ້ ຝົນມັນຊາໆຈັກໜ້ອຍ ແດດອອກຈັກໜ້ອຍ ເດືອນ 8 ເດືອນ 9 ຈັກໜ້ອຍນີ້ພີ່ນ້ອງ ຝົນບໍ່ຄ່ອຍຕົກປານໃດນະ ມັນຊິມີຊ່ວງບໍ່ຄ່ອຍຕົກປານໃດເນາະ. ເຮົາກໍຊິໄປຫາສີດຢາຮັບຈ້າງແຫຼະພີ່ນ້ອງ ເຂົາເຈົ້າກໍຈອງໂຕໄວ້ແຫຼະ ປະມານນະ ລ້ານ ໄຮ່ນະກໍປະມານ 4 ລ້ານກວ່າເນາະພີ່ນ້ອງເນາະ. 4 ລ້ານກໍຊິເທົ່າໃດພີ່ນ້ອງ? 4 ລ້ານກໍປະມານ 2-3 ພັນ 4 ພັນນີ້ແຫຼະ ປະມານ 4 ພັນນີ້ແຫຼະເນາະ. 4 ລ້ານກໍຊິໄປກັບສ່ຽວສອງຄົນສາມຄົນເທົ່ານັ້ນແຫຼະ ແບ່ງກັນ ພໍໄດ້ໝູນຢູ່ໝູນກິນໃນຄອບຄົວພີ່ນ້ອງ. ຄັນບໍ່ເຮັດບໍ່ຫາກໍບໍ່ໄດ້ກິນເລີຍເນາະ ຊິຖ້າເງິນທາງໃດແມ່ນບໍ່? ເຮົາກໍບໍ່ໄດ້ມີທາງຫາແມ່ນບໍ່ພີ່ນ້ອງ? ເຮົາກໍຕ້ອງເຮັດໄປເນາະ ໃນບ້ານເຮົາ ແລ້ວເຮົາກໍໄດ້ຢູ່ນຳຄອບນຳຄົວນີ້. ຄືໃຄແຕ່ວ່າເຮົາບໍ່ໄດ້ຊື້ປອກຊື້ປຸ໋ຍພີ່ນ້ອງເອີຍ ຄັນວ່າຊື້ປຸ໋ຍນີ້ໜັກແຮງແຫຼະເນາະ ເພາະວ່ານາກໍບໍ່ແມ່ນໜ້ອຍເນາະ. ວ່າຫຼາຍໆຄົນກໍຊິເລີ່ມແລ້ວເບິດແລ້ວແຫຼະເນາະ ແຕ່ວ່າບາງຄົນເຂົາເຈົ້າເລັ່ງກໍພາກັນຈ້າງເນາະ ແສນສອງແສນເນາະ ປົກກະຕິ 150,000 ເທົ່ານັ້ນພີ່ນ້ອງເອີຍ 150,000 150,000 ເຂົາເຈົ້າຈ້າງກັນກໍ 200 ກວ່າບາດ ຖ້າວ່າຈ້າງ 150,000 ແຕ່ວ່າປີນີ້ມັນ ເຂົາເຈົ້າພາກັນເລັ່ງຫຼາຍເນາະ ເລັ່ງຫຼາຍກໍຄື 200,000 ໄປເລີຍເນາະ ກ້າກໍມັດລະ 5,000 ກີບ 5,000 ກີບ ຄື 5,000 ກີບນີ້ກໍຕົກຢູ່ປະມານເທົ່າໃດເກາະ 5,000 ກີບ 5,000 ກີບກໍຊິຕົກປະມານ 10 ບາດພີ່ນ້ອງ 10 ບາດ 10 ບາດ ມັດກໍມັດໃຫຍ່ເຕີບເລີຍພີ່ນ້ອງເອີຍ 10 ບາດກໍໄດ້ ສົມມັດ 10 ບາດຫັ້ນແຫຼະເນາະ ມັດລະ 10 ບາດເນາະ ມັດກ້າກໍໄດ້ ແຕ່ເຮົາກໍຕ້ອງເຮັດໄປພີ່ນ້ອງ. ຄວາມທຸກຄວາມຍາກ ຜູ້ໃດກໍຮູ້ ຄັນວ່າຢູ່ບ້ານນະ ຄວາມທຸກຄວາມຍາກມັນມີຢູ່ແລ້ວເນາະພີ່ນ້ອງເນາະ. ຂໍແຕ່ວ່າເຮົາມີຄວາມອົດທົນ ຄວາມພະຍາຍາມ ຄິດວ່າຊິຢູ່ບ້ານຕ້ອງມີຄວາມອົດທົນໃດ໋ ຍາມບໍ່ມີເງິນມາ ບໍ່ຮູ້ວ່າຊິໝູນເງິນຢູ່ໃສ ຊິໄປຢືມຜູ້ໃດ ຢ່າເພິ່ງຄິດເລື່ອງຢືມເລີຍເນາະພີ່ນ້ອງເນາະ. ໃຫ້ໄຕ່ຕອງເຈົ້າຂອງກ່ອນຊິມາຢູ່ບ້ານເນາະ ວ່າເຈົ້າຂອງມີຕົ້ນທຶນສຳລອງສ່ຳໃດເນາະ. ເພາະກ່ອນຊິມາຢູ່ບ້ານນີ້ໜັກແຮງເດ້ ບໍ່ແມ່ນວ່າອີ່ຫຍັງ ຄ່າໃຊ້ຈ່າຍ ມີແຕ່ຄ່າໃຊ້ຈ່າຍນະ ບໍ່ມີລາຍຮັບເນາະ ມີແຕ່ລາຍອອກຢ່າງດຽວເນາະ. ເຊົ້າມານີ້ກໍຕ້ອງຫາຊື້ແນວຢູ່ແນວກິນນະ ຊື້ຂະໜົມຂະໜົມໃຫ້ລູກ ຊື້ຜົງຊູລົດແປ້ງນົວ ບາງມື້ມັນເບິດເນາະ. ອັນນີ້ເຮົາກໍຕ້ອງເຂົ້າໃຈ ເວລາເຮົາມີຄອບມີຄົວ ເຮົາກໍຕ້ອງໄດ້ຮັບຄວາມຮັບຜິດຊອບໃນນີ້ ມັນບໍ່ຄືຕອນເຮົາໄປເຮັດວຽກເຮັດງານເດ້ ເຮັດວຽກເຮັດງານ ເຮົາກິນມາລອກຈອກແຈກກັນແລ້ວກໍແລ້ວໄປ ອັນນີ້ບໍ່ໄດ້ ເຮົາຕ້ອງກິນ ຕ້ອງເຮັດກິນເພື່ອຄອບຄົວ ເພື່ອພໍ່ເພື່ອແມ່ໃຫ້ຄົບຖ້ວນເບິດທຸກຄົນເນາະ. ນີ້ແຫຼະພີ່ນ້ອງ ແຕ່ວ່າບ້ານເຮົາມັນກະ ແຕ່ວ່າແນວນີ້ກະພໍໄດ້ຫາແນວຢູ່ແນວກິນຢູ່ດອກນີ້ ຍາມເຮົາແລ້ວໄຮ່ແລ້ວນາ ມັນກະມີໜໍ່ໝອກໜໍ່ໄມ້ ຖ້າວ່າເຮົາບໍ່ຕິບໍ່ຫິແນວກິນນະ ໜໍ່ໝອກໜໍ່ໄມ້ ພວກຢາໜອກຢານາງ ເຮົາກໍບໍ່ໄດ້ຊື້ດອກ ເຮົາກະຫາກິນໄດ້ຢູ່ ປົກກະຕິປູປາກະຫາກິນໄດ້ຢູ່ເນາະພີ່ນ້ອງເນາະ. ຖ້າວ່າມັນຫາບໍ່ໄດ້ອີ່ຫຼີເນາະ ຄືວ່ານ້ຳຂຶ້ນນ້ຳຫຍັງແຫ້ງ ຈັກຊິໄປຫາໃສ ຖ້າວ່ານ້ຳຂຶ້ນເນາະ ກະພຸ້ນ ນ້ຳມັນລົດຈັກໜ້ອຍເນາະ ຈັ່ງຊິໄປຫາໄດ້ ປູປາກໍໄດ້ເນາະພີ່ນ້ອງ. ໃຄແຕ່ແນ່ ອັນເຮົາແລ້ວໄຮ່ແລ້ວນາກໍຊິຖ້າການເກັບກ່ຽວ ລະດູການເກັບກ່ຽວພຸ້ນແຫຼະພີ່ນ້ອງ ບ່າວກ້ອງກໍຈັ່ງຊິໄດ້ມີເງິນແດ່ເນາະ. ເພາະວ່າດຽວນີ້ກໍຖູໆໄຖໆໄປເນາະ ເກັບສິບປະສົມຫ້າ ຖ້າວ່າຜູ້ໃດເຮັດ ຜູ້ໃດຫາຫຍັງ ເພິ່ນຈ້າງຫຍັງໄປພີ່ນ້ອງ ເຮັດບ້ານເພິ່ນນີ້ ແຕ່ວ່າເຂົາເຈົ້າບໍ່ຄ່ອຍ ອັນ ຍິ່ງບໍ່ຄ່ອຍແບບຈັ່ງໃດພີ່ນ້ອງ ເຂົາເຈົ້າບໍ່ຄ່ອຍແບບອັນປານໃດນະພີ່ນ້ອງ ເພິ່ນເປັນກັນເອງຫຼາຍເນາະ. ຖືວ່າເຮົາໄປຮັບຈ້າງກໍບໍ່ແມ່ນວ່າເຮົາຊິ ອັນ ໄປເປັນ ອັນ ແບບຈ້າງກະດອກກະເດຍນະພີ່ນ້ອງ ເພິ່ນແບບເຮັດແບບບ້ານເຮົາ ກໍຄືໄປຊ່ອຍໄປຫຍັງ ແຕ່ວ່າເຮົາໄດ້ເງິນຫັ້ນນະພີ່ນ້ອງ ປະມານນີ້ເນາະ. ເຮັດໄປຕາມພາສາເຮົາ ບໍ່ໄດ້ໄປເລັ່ງໄປລີບ ແຕ່ວ່າເຮົາເຫັນໃຈເພິ່ນ ເຮົາກໍເລັ່ງລີບໃຫ້ເພິ່ນຫັ້ນແຫຼະ ໄປຕາມພາສາແບບນີ້ແຫຼະພີ່ນ້ອງ. ບາງຄົນເຮັດຫຼິ້ນເຮັດຫົວ ເທື່ອໜ້າເທື່ອໃນເຂົາເຈົ້າກໍບໍ່ຢາກຈ້າງນະພີ່ນ້ອງ. ໃຫ້ຄິດປະມານນີ້ເນາະ ບ່າວກ້ອງກໍຄິດປະມານນີ້ແຫຼະພີ່ນ້ອງເອີຍ. ບັນຍາກາດບ້ານເຮົານະ ມັນເປັນຕາຢູ່ຍາມຝົນຍາມ ໜາວເນາະ ມັນມີຄວາມອົບອຸ່ນເລັກໆນ້ອຍໆ ຢູ່ໃນຄອບຄົວເຮົານີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ບ່າວກ້ອງອອກມາໄຮ່ມານາ ມາສວນ ມາຈອບເບິ່ງຕົ້ນບັກນາວ ຕົ້ນບັກຫູດ ປູກໄວ້ນີ້ ແຕ່ບໍ່ທັນມາມ້ຽນມາຫຍັງ ດຽວຊິມາອະນາໄມນະພີ່ນ້ອງເອີຍ. ຮົກແຮງ ດຽວນີ້ພາພໍ່ແມ່ພີ່ນ້ອງມາເບິ່ງ ຮົກແຮງ ໜອງສະ ອັນນີ້ກໍໄດ້ເນາະ ໜອງສະບ່າວກ້ອງເອງ. ນີ້ດິນດອນຕອນຫຍ້າທີ່ຊິເຮັດເຮືອນເຮັດຊານ ກໍຊິຢູ່ບ່ອນນີ້ແຫຼະນີ້. ຊິຄ່ອຍເຮັດໄປແຫຼະພີ່ນ້ອງເອີຍ ບ່າວກ້ອງກໍໄດ້ ບໍ່ມີຕົ້ນທຶນກໍຊິຄ່ອຍເຮັດໄປຫັ້ນແຫຼະເນາະ ມີຕົ້ນທຶນເຮົາກໍຈັ່ງວ່າກັນອີກຢ່າງໜຶ່ງນະພີ່ນ້ອງເນາະ. ປີນີ້ເຮັດໄດ້ສ່ຳນີ້ກໍດີແລ້ວເນາະ ປີນີ້ກໍໄດ້ແຕ່ດິນ ໄດ້ລົດເນາະ ລົດປັ່ນເຂົ້າ ສີເຂົ້າ ກໍພໍໄດ້ມີແນວຕໍ່ຍອດໄປເລື້ອຍໆນະພີ່ນ້ອງ. ບ່າວກ້ອງບໍ່ໄດ້ຄິດວ່າຢາກສ້າງເຮືອນສ້າງຊານໄດ້ ຢາກເຮັດບ່ອນທຳມາຫາກິນຊະກ່ອນ ເພາະວ່າເຮືອນຊານເຮົາຢູ່ນຳພໍ່ນຳແມ່ເຮົາກໍພໍໄດ້ຢູ່ຢູ່ຫັ້ນນະ ເຮັດໄປປະມານນີ້ຊະກ່ອນ ບ່າວກ້ອງນະ. ເອົ້າ ພີ່ນ້ອງເອີຍ ປະມານນີ້ ຂອບຄຸນຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງເນາະ ຂອບຄຸນເດີພີ່ນ້ອງເດີ ຂອບຄຸນຄັບ.